ເນາະ ຍັງເປັນຜູ້ສາວລະຫວາ? ຂ້ອຍເປັນແມ່ຮ້າງ. ໂອ້ ເຈົ້າເປັນແມ່ຮ້າງ. ແມ່ນ. ໂອ້ ຈັກປີແລ້ວອາຍຸ? ບໍ່ ບໍ່ຮູ້ອາຍຸ. ເມືອບ້ານໃດນີ້? ໄດ້ເຮັດຫຼາຍເນາະ. ປຽບເໝືອນເງິນເໝືອນຄຳ ຫຼືວ່າທະນາຄານໃນຊົນນະບົດ ພີ່ນ້ອງ. ກະລົງກໍຈະເປັນໝາກກະລົງແບບເປັນໄມ້ເນາະ. ພ້ອມນີ້ມັນຍ່າງມາຫາເຮົາພ້ອມນີ້ນະ ແນະໆ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວຕຸກຢູ່ທີ່ເມືອງນອງ ແຂວງສະຫວັນນະເຂດ ຢູ່ໃນລະຫວ່າງເສັ້ນທາງການເດີນທາງອອກທ່ຽວຊົມຊົນນະບົດລາວໃນຊ່ວງໜ້າຝົນ ເພາະວ່າຊ່ວງນີ້ນີ້ ນ້ຳຖ້ວມເນາະ ຕັດຂາດເສັ້ນທາງຫຼາຍໆເສັ້ນທາງ ບໍ່ວ່າຈະເປັນເສັ້ນທາງທາງເມືອງວິລະບູລີ ຫຼືວ່າໜັກໜ່ວງທີ່ສຸດກໍຄືທາງແຂວງຄຳມ່ວນເນາະ ໂດຍສະເພາະແມ່ນທາງເມືອງມະຫາໄຊ ເມືອງຫີນບູນ ເມືອງຍົມມະລາດ ເຂດນີ້ຈະຖືກເຂດທີ່ມີນ້ຳຖ້ວມໜັກໃນປັດຈຸບັນທ່ານຜູ້ຊົມເນາະ. ໃນຄລິບວິດີໂອນີ້ບ່າວຕຸກເລີຍເດີນທາງມາພາທ່ານຜູ້ຊົມມາທ່ຽວຊົມວິຖີຊີວິດບັນຍາກາດໃນຊົນນະບົດມາຝາກມາຕ້ອນທ່ານຜູ້ຊົມ. ອັນນີ້ຄືປ່າເຂົ້າຂອງຊາວບ້ານເນາະ ໃນລະຫວ່າງເສັ້ນທາງການເດີນທາງເກັບເອົາມາຝາກມາຕ້ອນ. ນີ້ ອັນນີ້ຄືສວນເຂົ້າເດ້ນີ້ນະ ສວນເຂົ້າຂອງຊາວບ້ານເນາະ ຢູ່ໃນເຂດນີ້. ນີ້ ພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດປ່າເຂົ້າເນາະ. ໂຕນີ້ຈະເປັນຂຸມໂບມເດ້ນີ້ພີ່ນ້ອງເອີຍ ຂຸມລູກໂບມ ຫຼືວ່າຂຸມລູກລະເບີດໃນສະໄໝສົງຄາມເນາະ. ນີ້ຈະເກີດເປັນບໍ່ເປັນໜອງ ແຕ່ເຂົາເຈົ້າຖາງອອກໝົດແລ້ວ ເຮົາຈະເຫັນວ່າໂຕໃດມັນເປັນຂຸມເປັນບໍ່ເປັນໜອງເນາະ. ນີ້ເຂົາເຈົ້າກໍຈະພາກັນມາປູກເຂົ້ານີ້ໃສ່ ຖາງໄຮ່ແລ້ວກໍປູກເຂົ້ານີ້. ນີ້ນ້ຳເຕັມອັ່ງຢູ່ເລີຍເນາະ ລ້ຽງປາກໍຍັງໄດ້ພີ່ນ້ອງເອີຍ. ນີ້ຂຸມໂບມນີ້ກໍຈະເຮັດໃຫ້ເຂົ້ານີ້ງາມເນາະ. ນີ້ເຂົາເຈົ້າກໍຈະປູກເຄື່ອງປູກຂອງຝັງນີ້ ບໍ່ວ່າຈະເປັນຕົ້ນງາ ແລ້ວກໍຕົ້ນໝາກໂມເນາະ ຕົ້ນແຕງໂມ ນີ້ແຕງໂມ ແຕ່ຍັງບໍ່ທັນເປັນໝາກເທື່ອເນາະ. ນີ້ພາທ່ານຜູ້ຊົມເລາະຊົມເບິ່ງບັນຍາກາດໄຮ່ພີ່ນ້ອງເອີຍ. ເນື້ອທີ່ເຂດເມືອງນອງນີ້ ປູ້ ຍອມຮັບເລີຍວ່າອຸດົມສົມບູນ ເຕັມປ່ຽມໄປດ້ວຍປ່າໄມ້ທຳມະຊາດທີ່ອຸດົມສົມບູນ ແລ້ວກໍສວຍງາມເນາະ. ໂອ້ ມີປ່າເຂົ້າ ນີ້ ປີນີ້ນີ້ເຂົ້າເປັນດົກພີ່ນ້ອງເນາະ. ຜູ້ ໝາກໂມ ໝາກແຕງເປັນຫຼາຍປີນີ້. ເອົ້າ ໝາກກຳລັງເປັນນີ້ກໍຫຼາຍຢູ່ເດ້ ແຕ່ວ່າບໍ່ໄດ້ພາທ່ານຜູ້ຊົມໄປເບິ່ງ. ເອົາ ໄປເບິ່ງຈັກໜ້ອຍເນາະ. ນີ້ ໄປເບິ່ງໝາກໂມເພິ່ນ ໝາກແຕງໂມ ໝາກບັກໃຫຍ່ນີ້. ໂອ້ ກຳລັງເປັນເລີຍພີ່ນ້ອງນີ້. ນີ້ສອງໝາກລຽງກັນເລີຍເນາະ. ນີ້ ແຕງໂມ ແຕງໂມ ນີ້ ອັນນີ້ຄືເອີ້ນວ່າແຕງໂມ ແຕ່ວ່າຕາມປະເພນີຂອງເພິ່ນແລ້ວແມ່ນວ່າ ເວລາເຄື່ອງປູກຂອງຝັງຢູ່ໃນໄຮ່ນີ້ ຖ້າຍັງບໍ່ທັນໄດ້ກິນເຂົ້າຈະແລະ ຫຼືວ່າເຮັດຮີດຫຍັງຕ່າງໆນີ້ ອາດຈະບໍ່ສາມາດເອົາເຄື່ອງປູກຂອງຝັງທີ່ເພິ່ນປູກຢູ່ໃນໄຮ່ໃນສວນຄືດັ່ງກ່າວນີ້ແຫຼະ ໄປຢູ່ໄປກິນໄດ້ເນາະ. ແຕ່ວ່າອັນນີ້ຈັບບາຍໄດ້ ນີ້ ອັນນີ້ໝາກໂມນີ້ເນາະ ນີ້ ເຮົາຈັບບາຍໄດ້ ແຕ່ວ່າເຮົາກິນບໍ່ໄດ້ ເຮົາເອົາບໍ່ໄດ້. ອັນນີ້ຄືເຮົາຍ່າງເຂົ້າມາເພື່ອພາທ່ານຜູ້ຊົມມາເບິ່ງຄວາມງົດງາມຂອງປ່າເຂົ້າທີ່ເພິ່ນຖາງຕາມນີ້ແຫຼະ. ອັນນີ້ເປັນໄຮ່ຂອງຊາວບ້ານເນາະ ໂດຍທີ່ວ່າບໍ່ມີນ້ຳເນາະ ບໍ່ມີນ້ຳ ປູກຢູ່ເທິງພູເທິງຜາຄືຈັ່ງຊີ້ ກໍສາມາດງອກງາມໄດ້ເນາະ. ເຂົາເຈົ້າກໍຈະອາໄສເຂົ້າໄຮ່ນີ້ແຫຼະເນາະ ໄວ້ຢູ່ໄວ້ກິນ ເພື່ອດຳລົງຊີວິດ ຫຼືວ່າປະທັງຊີວິດໄປໃນແຕ່ລະມື້ແຕ່ລະວັນທ່ານຜູ້ຊົມ. ອັນນີ້ຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງ ມີພາບບັນຍາກາດຂອງຊາວບ້ານລ້ຽງງົວລ້ຽງຄວາຍແມ່ນຫຍັງຕ່າງໆເນາະ ຫຼືວ່າອີ່ຫຍັງຕ່າງໆ ບ່າວຕຸກຈະເກັບເອົາມາຝາກມາຕ້ອນທ່ານຜູ້ຊົມໃນລະຫວ່າງເສັ້ນທາງການເດີນທາງທ່ຽວຊົນນະບົດເມືອງນອງທ່ານຜູ້ຊົມ. ເປັນຫຍັງຄືວ່າປົບແລ້ວ? ຮະ? ເປັນຫຍັງຄືປົບ? ໄປໃສນີ້? ມາແຕ່ເມືອງ ແຕ່ວ່າໝົດນ້ຳມັນລົດ. ອ້າວ ໝົດນ້ຳມັນລົດ. ແມ່ນ. ອ້າວ ບໍ່ໄດ້ເບິ່ງເລີຍນ້ຳມັນ. ໂຕແຍະນ້ຳມັນເລີຍເນາະ. ແມ່ນ. ອ້າວ ເຮັດແນວໃດບັດນີ້ ຊິເຮັດແນວໃດເອົາ? ຈະໄດ້ເຂົາມາສົ່ງໃຫ້. ໂອ້ ໂທຫາແລ້ວ ແຍະນ້ຳມັນແລ້ວ. ຊິເມືອບ້ານໃດນີ້? ບ້ານຕະກໍ. ໂອ້ ຕະກໍ ໃກ້ໆນີ້ບໍ່? ໂອ້ ມາຂາຍເຄື່ອງບໍ່ນີ້ຫາ? ຊື້ເຄື່ອງມາຂາຍ. ແມ່ນ. ໂອ້ໂຫ ມີເຫຼົ້າເນາະ. ເຫຼົ້າຂາວເມືອງນອງແພັກໜຶ່ງ ເບຍແກັດໜຶ່ງ. ໂອ້ ເມືອບ້ານຕະກໍໃກ້ໆນີ້. ແມ່ນ. ຄືຊື້ໜ້ອຍແທ້ເຄື່ອງນະ? ບໍ່ມີເງິນ. ບໍ່ມີເງິນ. ແມ່ນ ມີໜ້ອຍຊື້ໜ້ອຍ. ມີໜ້ອຍຊື້ໜ້ອຍເນາະ. ແມ່ນ. ເບຍກະແກັດໜຶ່ງ. ເອົາ ບັດນີ້ມາຂາຍມື້ແລງໝົດແກັດໜຶ່ງແລ້ວເຮັດແນວໃດບັດນີ້? ໝົດກະແລ້ວ. ແລ້ວ ເອົາ ບໍ່ມີຊະບໍ່ເບຍຢູ່ພຸ້ນ? ຢູ່ເຮືອນຍັງສອງແກັດ. ເອີ ຍັງສອງສາມທັງໂຕນີ້. ແມ່ນ. ຕ້ອງມາຊື້ເຄື່ອງນີ້ບໍ່ ຫຼືວ່າມາຫຼິ້ນນຳ? ມາຊື້ເຄື່ອງ. ເອີ ຕ້ອງມາຊື້ເຄື່ອງ ແລ້ວກໍຊິເຂົ້າເມືອບ້ານ. ແມ່ນ. ເອີ ຄືບໍ່ເຄີຍເຫັນເນາະ ຢູ່ບ້ານຕາກໍເນາະ. ຢູ່ບ້ານຕາກໍບໍ່ເຈົ້າ? ແມ່ນ. ເອີ ແຖວໃດເຮືອນ? ຮ້ານເຈົ້າແຖວໃດ? ຮ້ານປຸກໄມ້ບໍ່? ຕັ້ງໄມ້ແຄມທາງນະບໍ່? ບໍ່ແມ່ນ. ຢູ່ໃນພຸ້ນອີກ? ຂ້ອຍຕັ້ງຢູ່ເຮືອນ ເຄື່ອງຂ້ອຍບໍ່ຫຼາຍ. ເອີ ເຄື່ອງເຈົ້າບໍ່ຫຼາຍ. ແມ່ນ. ອັນນີ້ນ້ອງບໍ່? ແມ່ນ. ເອີ ຜູ້ນີ້ເປັນນ້ອງ ຜູ້ນີ້ເປັນເອື້ອຍ. ແມ່ນ ເບິ່ງສະພາບ ທາງຍາກ ທາງຍາກເນາະ. ແມ່ນ. ເອີ ທາງຍາກແຮງ ແຕ່ນີ້ໄປຫາຕາກໍພີ່ນ້ອງ ແຕ່ເມືອງພຸ້ນແຫຼະ ແຕ່ເມືອງ ແຕ່ອັນນັ້ນອອກມາເນາະ ຍັງເປັນຜູ້ສາວແລ້ວຫວາ? ຂ້ອຍເປັນແມ່ຮ້າງ. ໂອ້ ເຈົ້າເປັນແມ່ຮ້າງ. ແມ່ນ. ໂອ້ ງາມເນາະ ຜູ້ເປັນແມ່ຮ້າງແລ້ວເນາະ. ເອີ ສົມພໍແລ້ວ ເຈົ້າບໍ່ເຄີຍເຫັນເນາະ. ເປັນແມ່ຮ້າງດົນແລ້ວບໍ່? ດົນແລ້ວ. ດົນແລ້ວ. ຈັກຮອດປີແລ້ວບໍ່? ຍັງ. ຊິຮອດ 3 ປີແລ້ວ. ປາໂຕ ສົມພໍເນາະ ເຈົ້າງາມເນາະ. ບໍ່ງາມແຫຼະ ເຂົາຈຶ່ງຖິ້ມ. ເອີ ຄັນງາມເຂົາບໍ່ຖິ້ມ. ໂອ້ ເອົາຢູ່ທາງໃດທຳອິດ? ຂ້ອຍເອົາຢູ່ບ້ານທ່າເທ. ເອົາທ່າເທ. ແມ່ນ. ໂອ້ ໄດ້ລູກຈັກຄົນລະ? ຄົນໜຶ່ງ. ໄດ້ຄົນໜຶ່ງ. ເອົາມາຢູ່ບ້ານນຳບໍ່? ແມ່ນ. ໂອ້ ລູກກໍເອົາມາເນາະ ກັບມາຢູ່ເຮືອນ. ໂອ້ ຈັກປີລະອາຍຸ? ບໍ່ ບໍ່ຮູ້ອາຍຸ. ແມ່ນ. ອ່ະ ຄືບໍ່ຮູ້ອາຍຸ? ບໍ່ຮູ້. ບໍ່ຈື່ບໍ່? ແມ່ນ. ເອີ ບໍ່ຈື່ ມັນແຕ່ປີເກີດເຈົ້າຂອງ. ຮອດບໍ່ 20 ປີ? ເອົາ ຮອດບໍ່? ແມ່ນແລ້ວເນາະ. ຮອດບໍ່? ເອົາ ນ້ອງນີ້ຈັກປີລະ? 15. 15. ເອີ ເປັນນ້ອງຄົນທີເທົ່າໃດ? ແບບວ່າບໍ່ແມ່ນເປັນພໍ່ແມ່ ພໍ່ແມ່ຕ່າງກັນເນາະ. ເອີ ແຕ່ເປັນລູກປ້າລູກລຸງ. ແມ່ນ ແມ່ລາວລະເປັນເອື້ອຍຂອງແມ່ຂ້ອຍ. ເອີ ແມ່ຜູ້ນີ້ເປັນເອື້ອຍແມ່ເຈົ້າ. ແມ່ນ. ເອີ ແມ່ເຈົ້າເປັນນ້ອງຂອງແມ່ຜູ້ນີ້. ແມ່ນ. ໂອ້ ນ້າບ່າວ ເອີ້ນອາເອີ້ນເນາະ. ແມ່ນ. ເອີ ປ້າ ບໍ່ແມ່ນອາ ປ້າ ປ້າ. ເອີ ເຈົ້າຕ້ອງເອີ້ນມັນ ແມ່ລາວເອີ້ນປ້າ. ແມ່ນ. ຜູ້ນີ້ເອີ້ນນ້າສາວ. ແມ່ນ. ເນາະ. ມາແຕ່ບ້ານຕາກໍພີ່ນ້ອງເນາະ. ຕັ້ງມາຊື້ເຄື່ອງນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ໂອ້ ລົດມາແລ້ວ. ອັນທາງໃດ ອັນເຂົາມາຊື້ແຕ່ເມືອງບໍ່ມາສົ່ງ ຫຼືວ່າມາແຕ່ບ້ານພຸ້ນມາສົ່ງໃຫ້ເຈົ້າ? ໄປເອົາແຕ່ເມືອງ. ເອົາແຕ່ເມືອງ. ເມືອງ. ໂອ້ ແລ້ວມາ ແລ້ວເຂົາຊິເອົາມາໃສ່ຢູ່ນີ້ກ່ອນ. ໂອ້ ໃສ່ນ້ຳມັນບໍ່ໄດ້ເບິ່ງເລີຍເນາະ ກີ້ນີ້ເນາະ. ເອີ ນ້ຳມັນໝົດ ພຸ້ນ ແຍະນ້ຳມັນເລີຍພີ່ນ້ອງເອີຍ ພຸ້ນ ເຂັມຕົກເລີຍ ເຂັມຕົກເລີຍເນາະ. ຜູ້ສາວຂີ່ມາຮອດນີ້ ໂອ້ ລົດອັນນີ້ຢ່າໃຫ້ມັນດັບ ຢ່າໃຫ້ມັນໝົດດຸເດີ. ໂອ້ ລົດໄຖກຳນັນພີ່ນ້ອງເອີຍ. ເອີ ເລັ່ງເປັນເລັ່ງເລີຍພີ່ນ້ອງ ພຸ້ນ. ລົດກຳນັນເຂົາເອີ້ນອັນນີ້ເນາະ. ດົນແລ້ວບໍ່ທ່ານີ້? ດົນແລ້ວ. ດົນແລ້ວ ຍັງບໍ່ມາຢູ່ເນາະ ດົນແລ້ວເນາະ. ໂອ້ ນີ້ພີ່ນ້ອງ ອັນຕະລາຍໜ້ອຍໜຶ່ງພີ່ນ້ອງເນາະ. ຜູ້ຍ່າຜູ້ຍິງແດ່ ໄປສອງຄົນ ຢູ່ກາງປ່າກາງດົງນັ້ນນີ້ໃດ. ໃຄແດ່ໄປສອງຄົນ ຄັນໄປຄົນດຽວນີ້ເນາະ. ເຈ້ ຄັນໄປຄົນດຽວໜັກ ໜັກເນາະ. ໄປລີ້ຢູ່ປ່າພຸ້ນແຫຼະ ລີ້ຢູ່ປ່າ. ອັນນີ້ຊິປົບແລ້ວບໍ່ມື້ກີ້ນີ້? ແມ່ນ. ຮະ? ລາວຢ້ານ. ຢ້ານອີ່ຫຍັງ? ເຫັນລົດອັນນີ້ລະຢ້ານ. ຢ້ານລົດຝຣັ່ງ. ຝຣັ່ງແຮ່ງໃຈດີ. ຝຣັ່ງຊິໄປຢ້ານຫຍັງຝຣັ່ງ? ຝຣັ່ງແຮ່ງໃຈດີ. ບໍ່ເຄີຍເຫັນເນາະ. ບໍ່ເຄີຍເຫັນຝຣັ່ງບໍ່? ຢ້ານ ແມ່ນ. ເອີ ບໍ່ເຄີຍເຫັນລະຢ້ານເນາະ. ບໍ່ຕ້ອງຢ້ານເດີ ບັດນີ້ຄັນລົດສີແດງໆນີ້ແມ່ນລົດຂ້ອຍໂລດແຫຼະ. ອັນນີ້ເຈົ້າຊື່ຫຍັງເຈົ້າ? ດີ. ຊື່ດີ. ແມ່ນ. ໂອ້ ເບິ່ງຄົນກໍໃຈດີຢູ່ເນາະ. ດີສົມຊື່ຢູ່ພີ່ນ້ອງເອີຍ. ອັນນີ້ເດ້ຊື່ຫຍັງ? ຊື່ນ້ອຍ. ຊື່ນ້ອຍ. ເອີ ກໍນ້ອຍສົມຊື່ຢູ່ ຊິປົບເຂົ້າປ່າລະກີ້ນີ້. ຊິແລ່ນເຂົ້າປ່າ. ເອີ ໄດ້ຍ້ອນຄ່າຄົນຊື່ດີ. ເອີ ບໍ່ ຂ້ອຍບໍ່ຢາກແລ່ນ. ບໍ່ຢາກແລ່ນເນາະ. ແມ່ນ. ໂອ້ ແລ່ນ ຈັກຊິແລ່ນແບບໃດ? ຄັນແລ່ນເມື່ອກີ້ນີ້ຂ້ອຍກໍຊິຫົວຂວັນຢູ່. ມັນຊິຮອດທາງເນາະ. ບໍ່ ຖ້າເຈົ້າຊິເອົາຢູ່ບໍ່ເຄື່ອງຂອງ ຖ້າເຈົ້າແລ່ນນີ້? ບໍ່ໄຫວແລ້ວເນາະ. ປົບແຕ່ຄົນຊິບໍ່? ແມ່ນ. ໂອ້ ຂ້ອຍກໍມີແຕ່ບອກວ່າຂອບໃຈເດີ ຂ້ອຍບອກ ຂ້ອຍເອົາຂຶ້ນລົດໄປເລີຍ. ບໍ່ແລ້ວ ຂ້ອຍບໍ່ປົບແລ້ວ. ເອີ ເວົ້າຫຍອກຊື່ໆ ເວົ້າຫຍອກຊື່ໆ ບໍ່ເອົາດອກ. ອ້າວ ຂອບໃຈຫຼາຍໆເດີທີ່ໃຫ້ສຳພາດເດີ. ໂດຍ. ອັນນີ້ສາວ ໂດຍ ອັນນີ້ສາວບ້ານຕາກໍພີ່ນ້ອງເນາະ. ສາວດີກັບສາວນ້ອຍເນາະ. ສາວດີນີ້ຜູ້ອວບໆນີ້ ສາວນ້ອຍກໍຜູ້ກຸ້ຍໆນ້ອຍໆເນາະ ແກັດໆ ກຸ້ຍໆແກັດໆ. ນີ້ສອງສາວບ້ານຕາກໍພີ່ນ້ອງເອີຍ. ເພິ່ນພໍດີເກີດເປັນຜູ້ປະສົບໄພເນາະ. ຖ້າວ່າບໍ່ມີຜູ້ມາສົ່ງ ບ່າວຕຸກກໍຊິແລ່ນໄປຊື້ໃຫ້ຢູ່ນ້ຳມັນເນາະ. ແຕ່ຊິເອົາສອງຄົນນີ້ຊ້ອນໄປນຳ. ແຕ່ບັງເອີນວ່າເພິ່ນວ່າມີຜູ້ມາສົ່ງແລ້ວເນາະ. ອັນນີ້ແມ່ນເຂົາເຈົ້າໄປໃສນີ້ ເຫັນບໍ່ນີ້? ມາແຕ່ຊື້ເຂົ້າບໍ່? ຄືເຫັນເຂົ້າເນາະ. ບ້ານໃດອັນນີ້? ບ້ານເຂົາເຈົ້າບໍ່? ເອີ ພຸ້ນລຸຍເລີຍນີ້ ໂອ້ ລຸຍມາແລ້ວນີ້ເນາະ. ອໍ ຕະໄຕ ສາດເລີຍ. ອໍ ຊື້ເຂົ້າບໍ່? ເມືອບ້ານໃດນີ້? ໂອ້ ພູສີເຢິງ. ໂອ້ ໃສ່ສະເຫຼັງເນາະ ໃສ່ສະເຫຼັງເລີຍ. ນີ້ໄປຊື້ເຂົ້າເນາະ. ນີ້ໄປຊື້ຂອງຢູ່ຂອງກິນ. ໂອ້ ສະແດງວ່າຍາມນີ້ນີ້ ປະຊາຊົນເຂດນອກນີ້ອຶດເຂົ້າຫຼາຍເນາະ. ໂອ້ ເຂົ້ານ້ຳບໍ່ທ່ວງບໍ່ທັນແມ່ນບໍ່? ເຮັດໄຮ່ບໍ່ເຮັດນາແທ້ເຈົ້າ? ເຮັດໄຮ່ ບໍ່ມີນາ. ບໍ່ມີນາເນາະ ມີແຕ່ເຮັດໄຮ່. ລູກກໍຢູ່ນຳບໍ່? ກັບມາຢູ່ເຮືອນຫຼັງ ຢູ່ນຳພໍ່ນຳແມ່. ແມ່ນ. 3 ປີແລ້ວເນາະ ເປັນໂສດເນາະ. ແມ່ນ. ບໍ່ມີໜຸ່ມໆມາຈີບເລີຍບໍ່? ບໍ່ມີ. ບໍ່ມີເລີຍ. ແມ່ນ. ຖ້າສົມມຸດມີໜຸ່ມໆມາຈີບນີ້ ຕິດຕໍ່ມາຕາມນີ້ນີ້ ພາໄປຫາໄດ້ບໍ່? ໄດ້. ໄດ້ເນາະ. ໄດ້ ໄດ້. ອັນນີ້ບໍ່? ອັນນີ້ບໍ່ມາສົ່ງ? ໂອ້ ມາແລ້ວ ມາແລ້ວ ມາສົ່ງນ້ຳມັນເນາະ. ໂດຍ. ແຍະນ້ຳມັນແລ້ວ ເອົາໃສ່ ໃສ່ນ້ຳມັນເອະ. ໂອ້ ນ້ຳມັນຢູ່ນີ້. ໂອ້ ແນວນັ້ນໂລດບໍ່? ຄິດວ່າເອົາຊື້ມາ ບໍ່ແມ່ນເນາະ. ໂອ້ ເບີນໂຕໂຢວ່າຊັ້ນ ເພິ່ນຊິໃສ່ອັນນັ້ນເລີຍ ຊິໃສ່ທໍ່ເນາະ ດູດໃສ່ກະຕຸກນີ້ ແລ້ວເອົາໃສ່ນີ້ໄດ໋ ພີ່ນ້ອງ ແບບນີ້ໄດ໋ ເຂົາເຈົ້າເຮັດ ການຊ່ວຍເຫຼືອ ເປັນຖັງເລີຍ. ຊຸບເປີວັນ ບໍ່ໝົດງ່າຍດອກ ຊຸບເປີວັນເນາະ. ລົດໝູ່. ລົດໝູ່ບໍ່? ເປົ່າເອົາ ພີ່ນ້ອງເອີຍ ລຸ້ນນີ້. ລົງແລ້ວ. ເກະປາຍແລ້ວ ອັນນະເບິ່ງ ເອີຍ ເສຍໆ ເຈົ້າໄປ 30 ບາດ 40 ຍັງໃບ 20 ນະ ບາດລຳໃບ 20 30 ເລີຍກີ້ ບາດລຳໃບ 20 40 ມາ ເປີເລີຍໄວ້ ອັນເປີລານ ເຈົ້າ ຈົນໝົດເລີຍເນາະ ເຄາະຖັງ ເສຍໆ ອັນ ນີ້ ມີຜູ້ປະສົບໄພແລ້ວພີ່ນ້ອງເນາະ. ໄປເອົາຢູ່ເມືອງອີກເນາະ ໃສ່ຊຳຊາກ່ອນ ໄປເຕີມຢູ່ເມືອງຕໍ່ ມັນລົດໝູ່ ແມ່ນແຫຼະເນາະ. ໂດຍ. ໂອ້ຍ ຫົວສີດນີ້ຢ່າໃຫ້ມັນເບິດເດີ ຫົວສີດນີ້ເດີ ຢ້ານຫົວສີດຕາຍແພງອີກແລ້ວ. ອ້າວ ຜູ້ໜຶ່ງຖ້າຢູ່ນີ້ອີກບໍ່ບາດນີ້? ບໍ່ ເມືອນຳກັນເລີຍ. ໄປນຳກັນເລີຍ. ແມ່ນ. ເມືອເຮືອນເລີຍບໍ່ນີ້? ແມ່ນ. ບໍ່ແມ່ນວ່າຊິກັບໄປຊື້ນ້ຳມັນບໍ່? ບໍ່. ສ່ຳນີ້ຮອດເລີຍ. ໂດຍ. ເອົາ ເດີນທາງປອດໄພບາດນີ້ ຂ້ອຍກໍຊິໄປກ່ອນ ຂ້ອຍກໍໄດ້. ເຂົາຊິປົບເຂົ້າປ່າແລ້ວມື້ກີ້ນີ້ ເຂົາຢ້ານ. ນ້ອງເນາະ ນ້ອງຊິປົບ. ເອົາ ເບິ່ງ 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 ດຽວຊິຊ່ວຍກ່ອນນະ. ແຕ່ເຈົ້າຕິດໂລດ ຕິດໂລດ ຕິດລົດຈັກໂລດ ດຽວຂ້ອຍເອົາຊ່ວຍ. ມາ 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 ຂຶ້ນ ຂຶ້ນ ສະຕາດກ່ອນ ສະຕາດໃສ່ກ່ອນ ໄດ້ບໍ່? ໂອເຄເນາະ ອ້າວ ເດີນທາງປອດໄພມື້ນີ້ ບາຍບາຍ. ໄປ ບໍ່ຕ້ອງບາຍບາຍຂ້ອຍດອກ ໄປເລີຍ. ໄປ ທຳຄວາມດີພີ່ນ້ອງ. ບໍ່ໄດ້ຊ່ວຍຫຍັງກໍຊ່ວຍຢູ່ເປັນໝູ່ໃຫ້ສາວໆເພິ່ນ ກຳລັງເມືອເຮືອນນັ້ນ ເດີນທາງຕໍ່ບາດນີ້. ໄປເດີ ໄປກ່ອນ. ໂອ້ ເຊລະນອງ. ມາແລ້ວ. ອ້າວ ກິນມັນຕົ້ນແລ້ວ ກິນມັນຕົ້ນແລ້ວ. ແຕ່ພຸ້ນ ພຸ້ນພາກັນມາລ້ຽງງົວ ມີແຕ່ຜູ້ສາວ ພີ່ນ້ອງເອີຍ. ໂອ້ ທາງນີ້ກຳລັງໄລ່ງົວມາ. ແມ່ນຫຍັງຄືປົບແລ້ວ ຄືແລ່ນເຂົ້າປ່າ? ໂອ້ ສົງໄສມັນຄິດວ່າ ເພິ່ນຄິດວ່າຝຣັ່ງ ເພິ່ນເລີຍປົບເຂົ້າປ່າເລີຍ ພີ່ນ້ອງເອີຍ. ພຸ້ນ ປ້າ ບັນຍາກາດເນາະ ບັນຍາກາດດີ ວິຖີຊີວິດສຸດຍອດເລີຍ ວິຖີຊີວິດຍາມແລງໆເນາະ. ນ້ອງນ້ອຍມາແຕ່ລ້ຽງງົວນີ້ ມາແຕ່ລ້ຽງງົວຢູ່ປ່າຢູ່ດົງພຸ້ນເດ້ນີ້ເດ້. ແມ່ນໃຜ ແມ່ນໃຜແລ່ນເຂົ້າປ່າກີ້ນີ້? ຮະ? ບໍ່ ແມ່ນໃຜແລ່ນເຂົ້າປ່າ? ເຈົ້າບໍ່? ເອີ້ນ ມາແຕ່ລ້ຽງງົວ ມາແຕ່ລ້ຽງງົວບໍ່? ມາແຕ່ໃສນີ້? ສະບາຍດີ ມາແຕ່ທາງໃດ? ເບິ່ງດູໄດ້ບໍ່? ໄດ້ຫຼາຍຢູ່ບໍ່? ໂອ້ ໄປຫາຊ້ອນ ໄປຫາຊ້ອນຄືໄດ້ເຫັດອັນນີ້. ໄດ້ເຫັດຫຼາຍເນາະ. ໄປກັບເມຍບໍ່ນີ້? ໂອ້ ໄດ້ເມຍງາມເນາະ. ຜົວກໍຫຼໍ່ ເມຍກໍງາມ. ເອົາໄປ ໂດຍ ເອົາ ໂຊກດີ. ໂຕ ພີ່ນ້ອງພຸ້ນ ຜູ້ຊິໄປຫາຢູ່ຫາກິນມ່ວນໆ. ມາແຕ່ໃສ ສາວນ້ອຍ? ຮະ? ມາແຕ່ທາງໃດ? ລ້ຽງງົວບໍ່? ໄປແຕ່ເຊົ້າບໍ່? ມາໄປແຕ່ເຊົ້າບໍ່? ໂອ້ ຊ່ຳນີ້ລະເມືອ ໄລ່ງົວເມືອເລີຍເນາະ. ມີຫຍັງແດ່ໃນກະເປົານັ້ນ? ນ້ຳບໍ່? ເອົາເຂົ້າໄປກິນນຳບໍ່? ລ້ຽງງົວນີ້ ເຂົ້າໄປກິນຢູ່ປ່າພ້ອມ. ໂດຍ. ໂອ້ ເລີກຕອນແລງມາລະເມືອ. ເມືອບ້ານໃດນີ້? ບ້ານໃດນີ້ເມືອນີ້? ບ້ານອາລອງ. ໂອ້ ເມືອບ້ານອາລອງນີ້. ໂອ້ ໃກ້ໆນີ້ເນາະ. ໂອ້ ພຸ້ນເມືອກ່ອນແລ້ວກໍມີ ພີ່ນ້ອງເອີຍ. ໂຕນີ້ວິຖີຊີວິດເພິ່ນຄັກອີ່ຫຼີເນາະ. ກຳລັງໄລ່ງົວເມືອບ້ານອາລອງ ພີ່ນ້ອງ. ອ້າວ ທາງນີ້ກໍມາແຕ່ລ້ຽງງົວບໍ່? ມາແລ້ວລ້ຽງງົວ. ໃສງົວ? ຢູ່ຫັ້ນແຫຼະ. ນຳກັນນະບໍ່? ລູກຫຼານບໍ່ນະ? ລູກຫຼານ. ມາແຕ່ລ້ຽງງົວເນາະ. ສະແດງວ່າຍາມນີ້ຕົ້ນໄດ້ລ້ຽງເອົາເນາະ. ລ້ຽງ. ບໍ່ຊັ້ນລະຢ້ານເຂົ້າປ່າມັນຕົ້ນເຂົາແມ່ນບໍ່? ແມ່ນໆ. ໂດຍໆ. ອ້າວ ໂຊກໝານ ລ່ຳລວຍ. ພຸ້ນ ທາງນີ້ໄວລຸ້ນກຳລັງພາກັນລ້ຽງຢູ່ ພີ່ນ້ອງເນາະ. ອັນນີ້ກໍລ້ຽງງົວຄືກັນເດ້. ລ້ຽງງົວຄູ່ມື້ນີ້ສະບາຍ ພີ່ນ້ອງ ມີໂທລະສັບໃຫ້ເຂົາເຈົ້າເລີຍ. ແຕ່ຕ້ອງໄດ້ຍາມເດ້ ຢ້ານມັນກິນມັນຕົ້ນເນາະ. ຢ້ານມັນກິນມັນຕົ້ນເຂົາເຈົ້າ ແລ້ວຢ້ານເປັນໂທດ. ໃກ້ໆນີ້ແຫຼະ ບ້ານອາລອງໃກ້ໆນີ້ ພີ່ນ້ອງເອີຍ. ເບິ່ງງົວເຂົາເຈົ້ານີ້ ຫຸຍໆໆ ຫຸຍໆໆ. ນັ້ນ ໂອ້ ເພິ່ນພາກັນມາລ້ຽງງົວ. ອັນນີ້ຄືງົວຂອງຊາວບ້ານເພິ່ນເນາະ. ໂອ້ ມັນມາເຝົ້າກິນໝາກກະບົກອັນນີ້ເນາະ. ມີໝາກກະບົກຫຼາຍເດ້. ຢ້ານມັນກິນມັນຕົ້ນ. ໂອ້ ນີ້ຕົ້ນກະບົກນີ້ ຕົ້ນກະບົກໃຫຍ່ໆເລີຍ. ໂອ້ນ ຜູ້ຊິເອົາແພປົກໜ້າເນາະ ຜູ້ຊິກາງຄັນກົດ ຜູ້ຊິກາງຄັນຈ້ອງເຕັມເລີຍ. ສະບາຍດີສາວໆ. ງົວໄທເຈົ້າຫຼາຍແທ້ນີ້. ປັນນີ້ມາຈັກໂຕ ສອງໂຕ? ງົວຫຼາຍເນາະ. ໃສຄືປິດຄັກແທ້ນີ້? ໂອ້ ເນາະ ອາຍກ້ອງ. ອາຍເຮັດຫຍັງ? ມີໂທລະສັບຄືກັນ ເຈົ້າກໍຖ່າຍອ້າຍຄືນແຫຼະ. ປ້າ ພາງົວມາເຝົ້າກົກກະບົກນີ້ບໍ? ສະບາຍດີ. ໂອ້ ບໍ່ຕ້ອງອາຍອີນາງ. ອາຍເຮັດຫຍັງ? ໂອ້ ນີ້ ມາແຕ່ດົນແລ້ວບໍ? ມາແຕ່ດົນ. ແຕ່ເຊົ້າພຸ້ນບໍ? ນີ້ພີ່ນ້ອງ ສ່ວນຫຼາຍນ້ອງໆເພິ່ນຢາກອາຍກ້ອງເຂີນກ້ອງ ຄືຊິແມ່ນບໍ່ເຄີຍມີໃຜມາຖ່າຍເນາະ. ອັນນີ້ຄືສັດລ້ຽງຂອງເພິ່ນ ປຽບເໝືອນເງິນເໝືອນຄຳ ຫຼືວ່າທະນາຄານໃນຊົນນະບົດພີ່ນ້ອງນີ້ ເຂົາເຈົ້າຈະມາລ້ຽງເອົາເນາະ. ແຕ່ທະນາຄານອັນນີ້ອອກແມ່ແຜ່ລູກເດ້ ກໍຄືແຕ່ລະປີມັນກໍຈະໄດ້ລູກ ເກີດລູກໃໝ່ໝົດເນາະ. ກໍອາໄສນີ້ແຫຼະ ລູກມັນນັ້ນແຫຼະ ເຕີບໂຕຕໍ່ໄປເນາະ. ມີນັ້ນແລ້ວກໍຂາຍເນາະ ເຂົາໃຫ້ລາຄາມາແລ້ວກໍຂາຍ. ນີ້ຄືສວນມັນຕົ້ນຂອງເຂົາເຈົ້າໝົດໄດ໋ນີ້. ນີ້ທັງສອງຟາກທາງ ເສັ້ນທາງທີ່ເຮົາມານີ້ກໍຄືເສັ້ນທາງ ຜ່ານເສັ້ນທາງໂຮຈິມິນລົງໄປນັ້ນ. ຕໍ່ໜ້ານັ້ນກໍຈະເປັນສາຍນ້ຳເຊລະນອງທີ່ມີສະພານປູນພີ່ນ້ອງເນາະ ແຫ່ງໃໝ່ທີ່ເພິ່ນສ້າງຂຶ້ນມາ. ແລະ ອັນນີ້ກໍຂ້າມມາຟາກພີ້ນີ້. ເສັ້ນທາງໂຕນີ້ກໍຈະເປັນເສັ້ນທາງເຂົ້າໄປບ້ານອາລ່ອງກໍໄດ້ ຫຼືວ່າຈະໄປຫາບ້ານປໍນອງ ຫຼືວ່າຈະໄປຫາຕັ້ງອາໄລນ້ຳເນາະ ຂຶ້ນໄປຕະຫຼຸງຕະລິງພຸ້ນກໍໄດ້. ເນາະ. ອັນນີ້ ອັນທາງເສັ້ນນີ້ນີ້ ໄປບ້ານໃດແດ່ນາງ? ທາງເສັ້ນນີ້ ນີ້ ບ້ານຫຍັງແດ່? ບ້ານປໍ ປໍນອງບໍ່? ແມ່ນ. ໂອ້ ບ້ານໃດອີກ? ບ້ານອາລາກໍໄປທາງນີ້ບໍ່? ໂອ້ ອາລາກໍໄປທາງນີ້ ປໍນອງກໍໄປທາງນີ້ ໄປຕະລຸງຕະລິງກໍໄດ້ບໍ່ທາງນີ້? ໄປຕະລຸງໄດ້ບໍ່? ຕະລຸງໄປທາງນີ້ບໍ່? ທາງນີ້ ທາງນີ້ຕະລິງບໍ່? ໄປໄດ້ສອງທາງບໍ່? ໂອ້ ມາລ້ຽງງົວນີ້ ເອົານ້ຳ ແນວກິນກໍເອົາມາບໍ່? ເຂົ້າກໍເອົາມາ? ເອົາມາ. ເອົາມາກິນພີ້ເລີຍ. ເພິ່ນຢາກຂີ້ອາຍໜ້ອຍໜຶ່ງເນາະ ພີ່ນ້ອງເນາະ. ນີ້ ອັນນີ້ຄືຊິແມ່ນນ້ອງນ້ອຍຢູ່ບ້ານອາລ່ອງ ພີ່ນ້ອງເນາະ. ເພິ່ນມາລ້ຽງງົວຢູ່ກົກອັນນ່າໄມ້ເນາະ ກໍຄືກົກບົກ ພີ່ນ້ອງເອີຍ. ໂອ້ ຜ້າແພພັນຄໍນີ້ເດ້ ຜ້າພັນຄໍນີ້ນີ້ເດ້. ໂອ້ ສາວເສື້ອປຸຍ ສາວໃສ່ປຸຍບໍ່ນີ້? ເບິ່ງດູ ສາວເສື້ອໃສ່ປຸຍ ນີ້ພີ່ນ້ອງ. ໂອ້ ຜູ້ສາວໃສ່ປຸຍນີ້ ສາວບ້ານອາລ່ອງບໍ່? ແມ່ນບໍ່? ແມ່ນ. ໃສ່ເບິ່ງດູ ໂອ້ຍ ເບິ່ງໜ້າດູນີ້ ໂອ້ ປະເລີຍ. ຜູ້ພີ່ນ້ອງ ແພກໍບໍ່ເອົາອີກ ປະແພເລີຍ. ຜູ້ ເອົາ ອາຍອກຊື່ເດີ ປະນີ້ເດີ ແພນີ້. ເອື້ອຍເຈົ້າບໍ່? ບໍ່ແມ່ນເນາະ. ໂອ້ ລາວຂີ້ອາຍເນາະ. ນີ້ຄືວິຖີຊີວິດຍາມແລງ ພີ່ນ້ອງເນາະ. ວິຖີຊີວິດຍາມແລງ ບ້ານອາລ່ອງ ງົວຄວາຍສັດລ້ຽງເພິ່ນຫຼາຍໆເດ້ພີ່ນ້ອງ. ບັນຍາກາດຍາມແລງຈັ່ງຊີ້ ເພິ່ນກໍຈະພາກັນໄລ່ສັດລ້ຽງຂອງເພິ່ນມາເຮືອນເນາະ ກໍຄືຈະມາຄອກມາແລ້ງຫັ້ນລະ ຕາມວິຖີຊີວິດແບບພື້ນບ້ານ. ອັນນີ້ປຽບເໝືອນທະນາຄານເນາະ ທະນາຄານໃນໝູ່ບ້ານຂອງເພິ່ນເລີຍ. ຈະໄລ່ງົວໄລ່ຄວາຍສັດລ້ຽງອອກໄປລ້ຽງໃນຊ່ວງຍາມເຊົ້າ ຍາມແລງໆ ຄືຈັ່ງຊີ້ ເພິ່ນກໍຈະພາກັນໄລ່ມາແຕ່ໄຮ່ແຕ່ນາແຕ່ສວນ. ນີ້ ໝາກກະລົງກໍຈະເປັນໝາກກະລົງແບບເປັນໄມ້ເນາະ ແບບເປັນເລດກໍມີ ສະແຕນເລດກໍມີເນາະ. ນີ້ ຈັ່ງຊີ້ປ້ອງກັນຟ້າຜ່າໄດ້. ອັນນີ້ຄືວິຖີຊີວິດດັ້ງເດີມ. ໄດ້ເຫັນຊາວບ້ານເພິ່ນເນາະ ມາແຕ່ລ້ຽງງົວພຸ້ນ. ໂຕນັ້ນເປັນແບ້ ມີຝູງແບ້ອີກ ມີແບ້ ມີງົວ ມີຄວາຍ ຄົບຊຸດເລີຍພຸ້ນ. ນີ້ ໂຕນີ້ຈະເປັນແບ້ ແບ້ມັນກໍຈະປົບເຂົ້າປ່າເລີຍພີ່ນ້ອງ ມັນຢ້ານ. ມັນໃນລະຫວ່າງທາງມັນກໍຈະຫາກິນໃບໄມ້ເນາະ ກິນໃບໄມ້ຕາມທາງກ່ອນຮອດເຮືອນຮອດຊານ. ໂຕນີ້ຈະເປັນຄວາຍ ໂຕນີ້ເນາະ ເປັນຝູງຄວາຍ. ນ້ອງນ້ອຍເພິ່ນມາແຕ່ລ້ຽງສັດລ້ຽງເນາະ. ນ້ອງນ້ອຍໃນຊົນນະບົດຍາມນີ້ກໍປະມານນີ້ແຫຼະພີ່ນ້ອງເອີຍ. ເວລາບໍ່ໄດ້ໄປໂຮງຮຽນໄປຫຍັງ ເພິ່ນກໍຈະພາກັນໄປລ້ຽງຄວາຍເນາະ. ມາແຕ່ລ້ຽງຄວາຍບໍ່? ລ້ຽງງົວ ລ້ຽງງົວເນາະ. ໂອ້ ງົວຫຼາຍບໍ່? ຈັກໂຕ? 10 ໂຕ ເຈັດໂຕ. ເມືອແລ້ວພີ່ນ້ອງ ຄວາຍເພິ່ນ. ອັນນີ້ຄືຊິແມ່ນຄວາຍສອງຄົນນີ້ເນາະ. ນີ້ ມັນເມືອມັນກໍຈະແວ່ກິນນ້ຳຕາມທາງເດ້ ແວ່ກິນນ້ຳຕາມທາງ ແລ້ວກໍຈະໄລ່ເມືອພ້ອມ. ນີ້ມັນຍ່າງມາຫາເຮົາພ້ອມນີ້ເດ້ ແນະ ແນະ ມັນບໍ່ຢ້ານເຮົາເລີຍ. ມາແຕ່ໃສ? ຮະ? ກັບບ້ານ ກັບບ້ານໄປເລີຍ. ໂອ້ ພຸ້ນ ມີແຕ່ໂຕງາມໆ ພີ່ນ້ອງເອີຍ ພຸ້ນ. ປາໂຕ ໂຕໃດໂຕນັ້ນເລີຍ ກົມອຸລູອຸລູດຢູ່ພຸ້ນເນາະ. ພຸ້ນ ມັນບໍ່ໄດ້ຢ້ານກ້ອງເລີຍນີ້ແຫຼະ. ໄປເມືອບັກຫຳ. ໂອ້ ວິຖີຊີວິດຂອງເຂົາເຈົ້າກໍສຸດຍອດເທົ່ານັ້ນແລ້ວ ພີ່ນ້ອງເອີຍເນາະ. ອັນນີ້ລະເຂົາເອີ້ນວ່າຄວາມສຸກທີ່ແທ້ຈິງ. ນ້ອງນ້ອຍ ຖືວ່າຍາມນີ້ນີ້ ເຮັດວຽກຊ່ວຍພໍ່ຊ່ວຍແມ່ໄດ້ໝົດເນາະ. ມາແຕ່ລ້ຽງຄວາຍບໍ່? ໂດຍ. ໂອ້ ຕະເຣຍໄດ້ນີ້ເນາະ. ຕະເຣຍລະແມ່ນຄວາຍ ພີ່ນ້ອງເອີຍ. ພຸ້ນ ໂອ້ ມັນໄປດົມລົດລະພຸ້ນ. ເດີ ຢ່າໄປຍູ້ລົດຂ້ອຍເດີ. ເພິ່ນວ່າໂຕ ໄປລ້ຽງຄວາຍ ພີ່ນ້ອງເອີຍ. ໂອ້ ດຸເນາະ. ໂພດ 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 ມີແຕ່ໂຕງາມໆເນາະ ຄວາຍເຈົ້ານີ້ເນາະ. ໄລ່ເຂົ້າຄອກບໍ່? ເມືອບ້ານໃດນີ້? ຮະ? ບ້ານອາລ່ອງບໍ່? ໂອ້ ພຸ້ນ ຝູງຄວາຍພີ່ນ້ອງເນາະ ຊິໄລ່ເມືອບ້ານອາລ່ອງ ມັນຈື່ຮອດທາງມັນພຸ້ນໃດ. ນີ້ຄວາຍເພິ່ນຢູ່ນອກນີ້ ອັນນີ້ເນາະ ຄວາຍຢູ່ທາງນອກ. ນ້ອງນ້ອຍນີ້ເພິ່ນມາແຕ່ລ້ຽງຄວາຍ ກຳລັງໄລ່ຄວາຍເມືອ. ໂຕໜຶ່ງນີ້ ໂອ້ ລາຄາບໍ່ທຳມະດາ ຫຼັກ 10 ລ້ານຂຶ້ນເມືອເລີຍ ບໍ່ຫຼຸດແຫຼະພີ່ນ້ອງເອີຍ. ເອົາ ຄັນໂຕໝົດເຖິກໝົດຫຍັງແຮງຄັກເລີຍ ນີ້ ຖືວ່າມັນກະຈະເມືອເຮືອນຂອງມັນເອງ. ເຂົ້າໄປທາງນີ້ກະຈະເປັນບ້ານອັນນັ້ນຄືກັນພີ່ນ້ອງເນາະ ບ້ານອາລ່ອງຄືກັນ ແຕ່ເຂົາເຈົ້າຂະຫຍາຍອອກມາຢູ່ທາງນີ້ ນີ້ ເຂົາເຈົ້າພາກັນຂະຫຍາຍອອກມາຢູ່ທາງນີ້ເນາະ. ອາລ່ອງໂຕໜຶ່ງຈະຢູ່ທາງຟາກພີ້ ເຂົ້າໄປນີ້ເປັນບ້ານໃຫຍ່. ມາຈຸດນີ້ຈະເປັນຈຸດສີ່ແຍກພີ່ນ້ອງເນາະ ແຍກໂຕນີ້ກໍຈະໄປອອກໄປໃສ່ອາລ່ອງເນາະ ອາລ່ອງຄືກັນ. ຢູ່ນີ້ໃກ້ໆນີ້ກໍເປັນບ້ານອາລ່ອງ ເຂົາເຈົ້າແຍກອອກມາແຕ່ບ້ານໃນເນາະ ກໍຈະໄປໃສ່ບ້ານຕະລິງເນາະ ບ້ານສະວຶເນາະ ບ້ານຕະລິງກໍໄດ້ໄປທາງນີ້ ຫຼືວ່າຈະໄປທາງນີ້ໄປຫາບ້ານປໍນອງ ບ້ານອາລາເນາະ ອອກໄປໃສ່ພຸ້ນລະ ບ້ານຕະລຸງກໍໄດ້. ເຂົ້າໄປນີ້ເປັນບ້ານແກ້ງອາລ່ອງເນາະ ບ້ານອາລ່ອງເຂົ້າໄປນີ້ເນາະ. ໂອ້ ເຈົ້າຍ້າຍອອກມາຢູ່ພີ້ເນາະ. ໂອ້ ສະດວກສະບາຍພີ່ນ້ອງເອີຍ. ໂຕນີ້ເປັນເສັ້ນທາງມາແຕ່ຂົວອາລ່ອງ ຫຼືວ່າຂົວປູນ ຂົວໃໝ່ ຈະຢູ່ທາງດ້ານນີ້ເນາະ. ໂອ້ ຄັກເລີຍ ຢູ່ໃນນີ້ມັນແອອັດໂພດເນາະ. ກໍເລີຍຍ້າຍອອກມາຢູ່ພີ້. ຍ້າຍຢູ່ພີ້. ຄອບຄົວດຽວເລີຍເຈົ້າຢູ່ພີ້ເນາະ. ລາວເຮົາພຸ້ນ. ໂອ້ ເຈົ້າຢູ່ພຸ້ນບໍ່? ເຈົ້າ. ໂອ້ ອັນນີ້ບໍ່ແມ່ນເນາະ. ບໍ່ແມ່ນ. ໂອ້ ອັນນີ້ເຮືອນພີ່ນ້ອງບໍ່? ເຮືອນອ້າຍ. ເຮືອນອ້າຍ ອອກມາຢູ່ພີ້ພີ່ນ້ອງເນາະ. ນີ້ສະຫວາດສະເຫວີຍ ເອີຍ ລາວຢູ່ຜູ້ດຽວຢູ່ພີ້ເນາະ. ນີ້ ອັນນີ້ເປັນຈຸດສີ່ແຍກເດ້ພີ່ນ້ອງ. ຕໍ່ໄປກໍຊິພັດທະນາຈະເລີນແຫຼະ. ບ່ອນເຫັນເປັນຕູບໆໆນີ້ແມ່ນເລົ້າເຂົ້າໝົດບໍ່? ໂອ້ ໂຕນີ້ເປັນເລົ້າເຂົ້າພີ່ນ້ອງເນາະ. ອັນນີ້ດົງ ອັນນີ້ເປັນດົງເລົ້າເຂົ້າໝົດເນາະ. ແມ່ນ. ໂອ້ ເປັນເລົ້າໝົດ ເຂົ້າໄປຫາບ້ານ ອັນ ມີເສັ້ນທາງເຂົ້າໄປຫາໝູ່ບ້ານ ແລ້ວກໍມີໄຟຟ້າລຽບຮ້ອຍເດ້. ເອົາ ເຂົາເຈົ້າໄລ່ເມືອໃສນະ ແບ້ນັ້ນ? ບ້ານອັນນີ້ແຫຼະ ເຮົາກໍໄປ ຕາມ ໂອ້ ໄປຕາມທາງລະໂຄ້ງເຂົານັ້ນ. ໂອເຄ ໂອເຄ. ສະແດງວ່າຍາມນີ້ນີ້ແມ່ນເດັກນ້ອຍນີ້ພາກັນໄປລ້ຽງສັດລ້ຽງນີ້ເນາະ. ແມ່ນ. ໂອ້ ພວກເຂົາລ້ຽງພັກຢູ່ພຸ້ນກໍໄດ້. ໂອ້ ນີ້ ປະບ້ານຕະກໍ ຂັງພຸ້ນເລີຍເນາະ. ນີ້ພີ່ນ້ອງເນາະ ອັນນີ້ຄືຊີວິດການເປັນຢູ່ຂອງເຂົາເຈົ້າໃນຍາມນີ້ເນາະ. ໃນຊ່ວງຍາມນີ້ເຂົາເຈົ້າກໍຈະມີສັດລ້ຽງ ນີ້ເປັນວຽກເປັນງານຂອງເຂົາເຈົ້າກໍທີ່ນີ້ແຫຼະ. ຊ່ວງໃນໄລຍະພັກຮຽນເນາະ ນ້ອງນ້ອຍນີ້ຍັງສາມາດລ້ຽງສັດລ້ຽງໄວ້ໄດ້ຢູ່ເນາະ ກໍຈະພາກັນໄປລ້ຽງງົວລ້ຽງຄວາຍ. ບັນຍາກາດປະມານ 3 ໂມງແລງຄືຈັ່ງຊີ້ ເຂົາເຈົ້າກໍຈະພາກັນໄລ່ມາເນາະ ໄລ່ງົວໄລ່ຄວາຍໄລ່ສັດລ້ຽງມາ. ແລ້ວມັນໄປທາງອື່ນແລ້ວບັດນີ້ ຢ້ານມັນກາຍໂຄ້ງເນາະ. ເພິ່ນ ໂອ້ ສັດລ້ຽງເພິ່ນຫຼາຍເດ້ພີ່ນ້ອງ. ຕອນແລງໆຈັ່ງຊີ້ໄລ່ມາພຸ້ນ ໄລ່ເຂົ້າໝູ່ບ້ານ ໄລ່ໄປຜູກໄປແລ້ງແລ້ວບາດນີ້ເນາະ. ນີ້ ຖົງໃຜຖົງມັນເດ້ ອອງໃສ່ກະເປົານັ້ນແຫຼະເນາະ ມີນ້ຳກິນເນາະ ມີຕິບເຂົ້າ ແລະ ຫໍ່ເຂົ້າໄປກິນເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ອ້າວ ຂອບໃຈຫຼາຍໆເດີ ເດີນທາງຕໍ່.